ຝາກເຖິງເມຍຫຼວງທີ່ມີສະຕິປັນຍາທັງຫຼາຍເນາະ. ມີຜູ້ໜຶ່ງໄດ້ແຊັດເຂົ້າມາຖາມເມເນາະວ່າ ຢາກໃຫ້ເມຫັ້ນນະເຮັດຄລິບກ່ຽວກັບວ່າ ເປັນຫຍັງແມ່ຮ້າງແມ່ໝ້າຍຈຶ່ງມັກລົມຜົວເຂົາເນາະ. ຜູ້ບ່າວມີຫຼາຍ ເປັນຫຍັງຄືບໍ່ລົມ? ເປັນຫຍັງຈຶ່ງຕ້ອງໄປລົມຜົວເຂົາ? ແລ້ວໃຫ້ເລີກຊະ. ຖ້າບໍ່ເລີກນີ້ນະ ຢ່າເສຍໃຈທີຫຼັງເດີ. ຝາກເຕືອນແມ່ຮ້າງແມ່ໝ້າຍທັງຫຼາຍແດ່. ເຊິ່ງເປັນຄຳຖາມທີ່ຖາມເມ ແລ້ວຢາກໃຫ້ເມນີ້ນະແກ້ໄຂບັນຫານີ້ໃຫ້ແດ່ ເພາະວ່າເຮົາເປັນຜູ້ຍິງດ້ວຍກັນ. ເປັນຫຍັງເຮົາຄືບໍ່ຮູ້ຮັກກັນ? ເປັນຫຍັງຕ້ອງມາຍາດຂອງກັນແລະກັນເນາະ? ຄວາມໝາຍຂອງເມຍຫຼວງເວົ້າ. ແລ້ວຢາກໃຫ້ເມນີ້ນະອອກມາປ່າວປະກາດເຕືອນແມ່ຮ້າງແມ່ໝ້າຍທັງຫຼາຍເນາະ. ເຊິ່ງເມຈະໄດ້ຕອບໄປໃນຄລິບນີ້ເລີຍວ່າ ແຕ່ໃນຄວາມເປັນຈິງແລ້ວ ບໍ່ມີຜູ້ໃດທີ່ວ່າຢາກຈະເລືອກເກີດເປັນແມ່ຮ້າງແມ່ໝ້າຍເນາະ. ຄຳວ່າແມ່ຮ້າງແມ່ໝ້າຍ ມັນເປັນຈຸດຕັດຂອງຊີວິດເນາະ. ແລ້ວຈຶ່ງເປັນ ບໍ່ມີຜູ້ໃດຢາກເປັນແມ່ໝ້າຍ, ບໍ່ມີຜູ້ໃດຢາກເປັນແມ່ຮ້າງ, ບໍ່ມີຜູ້ໃດຢາກປະຜົວ. ແຕ່ສິ່ງໜຶ່ງທີ່ມັນຈະປະກັນໄດ້ແທ້ໆນັ້ນກໍຄື ໄປກັນບໍ່ໄດ້ແທ້ໆເນາະ ມັນເຖິງຈະປະກັນ. ດັ່ງນັ້ນ ມື້ນີ້ເຮົາເປັນແມ່ຢ້າວແມ່ເຮືອນທີ່ມີສະຕິປັນຍາ, ເຮົາຢ່າສູ່ໄປຄິດອີ່ຫຍັງຫຼາຍ. ເພາະການທີ່ເຮົາຈະໄປເຕືອນຄົນອື່ນ, ເຮົາຈະໄປບອກໃຫ້ຄົນອື່ນເຂົາເຊົາ, ເຮົາຈະຕ້ອງເລີ່ມຈາກຜົວຂອງເຮົາກ່ອນ ຫຼື ແຟນຂອງເຮົາກ່ອນ, ເພາະວ່າທັງໝົດທີ່ເກີດຂຶ້ນ ມັນບໍ່ໄດ້ເກີດຈາກແມ່ຮ້າງແມ່ໝ້າຍທັງໝົດ, ແຕ່ມັນເກີດຈາກຜົວເຮົາ 70% ເຫຼືອ 30% ແມ່ນເປັນໜ້າທີ່ຂອງແມ່ຮ້າງແມ່ໝ້າຍ. ຖ້າຜົວເຮົາບໍ່ໄປ, ແນ່ນອນແມ່ຮ້າງແມ່ໝ້າຍກໍບໍ່ເອົາ. ຖ້າຜົວເຮົາບໍ່ໄປ, ແນ່ນອນວ່າເຂົາກໍບໍ່ເອົາ. ສະນັ້ນ ມື້ນີ້ເຮົາຈົ່ງໃຊ້ສະຕິແດ່ໜ້ອຍໜຶ່ງ. ເພາະຫຍັງເມຈຶ່ງເວົ້າແບບນີ້? ເພາະວ່າການທີ່ເຮົາເປັນແມ່ຢ້າວແມ່ເຮືອນທີ່ດີນະ ມັນເປັນເລື່ອງທີ່ດີເນາະ, ແຕ່ເຮົາບໍ່ຮູ້ວ່າມື້ອື່ນມັນຊິເປັນແບບໃດ. ຊົ່ວໂມງຖັດໄປ ເຮົາກໍບໍ່ຮູ້ວ່າມັນຊິເປັນແບບໃດ. ທຸກຄົນນະມີຄວາມສ່ຽງເປັນແມ່ຮ້າງແມ່ໝ້າຍສູງສຸດ. ການທີ່ຜົວເຮົາໄປຫຼິ້ນແມ່ຮ້າງແມ່ໝ້າຍ ນັ້ນໝາຍເຖິງວ່າເຮົາກຳລັງຈະເປັນແມ່ຮ້າງແມ່ໝ້າຍ, ເຮົາກຳລັງຈະໄປຢູ່ຈຸດໆນັ້ນຂອງແມ່ຮ້າງແມ່ໝ້າຍຄົນນັ້ນເນາະ. ດັ່ງນັ້ນ ມື້ນີ້ໃຫ້ເຮົາຕັ້ງສະຕິໜ້ອຍໜຶ່ງວ່າ ການທີ່ເຮົາຈະໄປເວົ້າໃຫ້ເຂົາ, ເຮົາຕ້ອງທຳຄວາມເຂົ້າໃຈໃນເລື່ອງຂອງເຂົາກ່ອນ. ບໍ່ແມ່ນວ່າເຂົາບໍ່ດີ. ທີ່ເຂົາມາລົມຜົວເຮົາ ເກີດຈາກວ່າເຂົາບໍ່ມີຜົວ, ເກີດຈາກວ່າຜົວເຂົາປະ, ເກີດຈາກວ່າຜົວເຂົາຕາຍ. ສະນັ້ນ ຖ້າເຂົາລົມທີ່ຜົວເຮົາ, ເຮົາຕ້ອງແກ້ທີ່ຜົວເຮົາເນາະ, ບໍ່ແມ່ນໄປແກ້ທີ່ເຂົາ. ຖ້າເຮົາແກ້ທີ່ເຂົາ, ມັນຈະເກີດສັດຕູ, ມັນຈະເກີດຄວາມບໍ່ພໍໃຈລະຫວ່າງເຂົາກັບເຮົາ. ສະນັ້ນ ມັນຈະເຮັດໃຫ້ຜູ້ຍິງເຮົາກັດກັນເອງ. ຈະຕົບຈະຕີກັນເອງ. ສ່ວນຜູ້ຊາຍກໍຢືນຢູ່ທາງຂ້າງແລ້ວກໍຍິ້ມ ວ່າຕົວເອງນີ້ນະຫຼໍ່, ວ່າຕົວເອງນີ້ນະມີສະເໜ່. ດັ່ງນັ້ນ ເຮົາຈະບໍ່ເປັນຜູ້ຍິງປະເພດນັ້ນ. ສະນັ້ນ ສິ່ງນີ້ຄືຈຸດທີ່ສຳຄັນ. ເຮົາບໍ່ຮູ້ວ່າອະນາຄົດເຮົາຈະເປັນແບບໃດ. ບາງທີແມ່ຮ້າງອາດຈະເປັນເຮົາໃນອະນາຄົດ. ແມ່ໝ້າຍອາດຈະເປັນເຮົາໃນອະນາຄົດ. ດັ່ງນັ້ນ ເຮົາຈົ່ງໃຫ້ກຽດແມ່ຮ້າງ ແລະກະແມ່ໝ້າຍ. ເພາະຫຍັງ? ເພາະວ່າແມ່ຮ້າງແມ່ໝ້າຍ ເຮົາມີໂອກາດຈະເປັນທຸກໆວິນາທີ. ເພາະຄົນເຮົານີ້ນະ ຄວາມຕາຍກັບມື້ອື່ນ ບໍ່ຮູ້ວ່າອັນໃດຈະມາກ່ອນກັນ. ເຮົາບໍ່ຮູ້. ດັ່ງນັ້ນ ເຮົາຕ້ອງຮູ້ໃຫ້ກຽດກັນ. ເຊິ່ງມັນຈະກັບໄປໃນຄຳຖາມທີ່ວ່າ ເປັນຫຍັງຜູ້ຍິງເຮົາຈຶ່ງບໍ່ຮູ້ຮັກກັນ? ເຊິ່ງມັນເປັນເລື່ອງປົກກະຕິຂອງສັງຄົມ ທີ່ຄົນບໍ່ມີຜົວແລ້ວຈະຕະເລາະກິນຜົວຂອງຄົນອື່ນ. ໜ້າທີ່ເຮົາກໍຄືຄຸມຜົວເຮົາໃຫ້ດີເນາະ, ບໍ່ຕ້ອງໄປໃຫ້ແມ່ຮ້າງແມ່ໝ້າຍມາຈັບມາຈີບໄດ້. ນີ້ຄືໜ້າທີ່ເຮົາ. ໜ້າທີ່ເຮົາບໍ່ແມ່ນໄປປ່າວປະກາດວ່າ ຫ້າມລົມກັບຜົວກູເດີ. ມັນເປັນໄປບໍ່ໄດ້. ຖ້າຜົວເຮົາດີ, ຜົວເຮົາບໍ່ໄປເປັນຜູ້ເລີ່ມຕົ້ນກ່ອນ, ມັນກໍຈະບໍ່ມີມື້ຈົບ. ສະນັ້ນ ຈື່ໄວ້ສະເໝີເດີ, ບາງຄົນເນາະ ໄປຮ້າຍໃຫ້ກັບແມ່ຮ້າງແມ່ໝ້າຍວ່າ ເອີ ບໍ່ມີປັນຍາຊອກຜົວເນາະ, ຈຶ່ງມາລົມກັບຜົວກູ. ສາມມື້ສີ່ມື້ຜົວຕົວເອງຕາຍ, ສຸດທ້າຍຕົວເອງກໍໄປລົມຜົວຂອງຄົນອື່ນນັ້ນແຫຼະ. ຮູ້ລະຕິວ່າລົດຊາດຂອງແມ່ຮ້າງແມ່ໝ້າຍມັນເປັນແບບໃດ. ສະນັ້ນ ເຮົາຢ່າດູຖູກກັນແລະກັນ, ຖືວ່າເປັນແມ່ຮ້າງແມ່ໝ້າຍ, ເປັນແມ່ຫຍັງກໍແລ້ວແຕ່.